ຫາຍທີສາມນີ້ແມ່ນພັນຕີ ນວນສີ ທິບມີໄຊ ຈາກເມືອງແປກ ແຂວງຊຽງຂວາງ ມາສັງກັດກອງພັນໃຫຍ່ 702. ນິ່ງໆ ສວຍງາມ. ກໍບໍ່ງ່າຍເດ້ ມັນບໍ່ງ່າຍ ເຈົ້າ ຕາມທີ່ໄດ້ສອບຖາມນະ ໂດດຈ້ອງນີ້ກໍ ຝຶກຊ້ອມມາດົນ. ແມ່ນ ບາງຄັ້ງມັນກໍຢູ່ທີ່ລົມນຳແຫຼະ ລົມການບັງຄັບມັນກໍຢາກລຳບາກວ່າເຮົາຈະລົງໄດ້ຕາມເປົ້າຫຼືບໍ່. ສິ່ງສຳຄັນຄືເຮົາພະຍາຍາມລົງບໍ່ໃຫ້ໄກຈາກຈຸດເປົ້າໝາຍຕົວເຕະຫັ້ນ ແລ້ວກໍລົງມາດ້ວຍຄວາມປອດໄພ. ທ່ານທີສີ່ນີ້ຄືສິບເອກ ຊານົນ ຄັນທີ ຈາກເມືອງພຽງ ແຂວງໄຊຍະບູລີ ລົງໄດ້ນິ່ງໆ. ໂອ້ ມາແຮງເລີຍ ລົງມາ. ຜູ້ທີຫ້ານີ້ ສິບເອກ ຄຳສຸກ ສຸດດາລາວັນ ຈາກເມືອງຄຳ ແຂວງຊຽງຂວາງ. ໂອ້ ເຖິງວ່າມາແຮງແຕ່ກໍສາມາດລົງໄດ້ນິ່ງໆ. ແລະ ຜູ້ສຸດທ້າຍກຳລັງລົງມານີ້ຄືສິບເອກ ຖະໜອມຄຳ ສິງບົວຄາດ ຈາກເມືອງລະມາມ ແຂວງເຊກອງ. ໂອ້ ຄຶງດຶງໄວ້ໄດ້ເນາະ ເກືອບລົງແຮງ. ພາດນີ້ກໍໜ້າຟຸບໄດ້ເລີຍ. ສ່ວນໃຫຍ່ຊິໄປກົດດັນນຳຜູ້ທຳອິດ ແລ້ວກໍຜູ້ສຸດທ້າຍ ຕ້ອງໄດ້ເຮັດຜົນງານໃຫ້ບັງຄັບໃຫ້ໄດ້. ປັດຈຸບັນນີ້ຢູ່ຂອບສະໜາມ ທ່ານຜູ້ຊົມທີ່ເຂົ້າມາຮ່ວມຕິດຕາມຊົມການຖ່າຍທອດສົດ ແລ້ວກະຕິດຕາມຊົມພິທີເປີດຢ່າງເປັນທາງການ ກະເຫັນວ່າເລີ່ມຫຼາຍແລ້ວ ເອກະສັນ. ເຈົ້າ. ນອກຈາກທ່ານຕິດຕາມຊົມຢູ່ຂອບສະໜາມແລ້ວ ບໍ່ສາມາດມາໄດ້ ກະສາມາດຕິດຕາມຊົມຜ່ານໂທລະພາບແຫ່ງຊາດທີ່ທຳການຖ່າຍທອດສົດໃຫ້ທ່ານຕິດຕາມຊົມ. ນອກຈາກນັ້ນກໍຍັງມີຜ່ານທາງເຟສບຸກຕື່ມອີກ. ຂໍຂອບໃຈຜູ້ໃຫ້ການສະໜັບສະໜູນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025. ຂໍຂອບໃຈບໍລິສັດເບຍລາວຈຳກັດ, ບໍລິສັດລາວໂທລະຄົມມະນາຄົມມະຫາຊົນ, ໂຮງແຮມແລນມາກ, ບໍລິສັດກິດຕິພົງກຣຸບ, ບໍລິສັດໂຄລາວ, ບໍລິສັດຮຸ່ງອະລຸນ, ບໍລິສັດພັດທະນາສູນເສດຖະກິດການຄ້າຄົບວົງຈອນໜອງຈັນຕອນເໜືອຈຳກັດ, ບໍລິສັດອີໂວຈຳກັດ, ບໍລິສັດລາວອາດມີເດຍ, ສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ, ບໍລິສັດລາວເວີນຈຳກັດ, ບໍລິສັດຊີພີລາວຈຳກັດ, ລັດວິສາຫະກິດຫຸ້ນສ່ວນບຸກຄົນກາມົນສະປອດ ແລ້ວກະກຸ່ມບໍລິສັດດາວເຮືອງ, ບໍລິສັດບໍລິການຝຶກຊ້ອມກິລາຍິງປືນຈຳກັດ, ບໍລິສັດ LT ຈຳກັດຜູ້ດຽວ. ຂອບໃຈບໍລິສັດ ຍຸຍຢວນເກືອໂປຕາສ ອຸດົມສົມບູນຈຳກັດຜູ້ດຽວ ແລະ ຄະນະບໍລິຫານງານຫ້ອງການຄຸ້ມຄອງສວນເຈົ້າອະນຸວົງ, ບໍລິສັດດາວເຮືອງ, ຮ້ານອາຫານຟູຈິວາລະ. ຮອບວັນນີ້ກໍຂໍຂອບໃຈຜູ້ສະໜັບສະໜູນການຖ່າຍທອດສົດ ທະນາຄານ ST Bank ນ້ຳເທີນ 2, ບໍລິສັດຝຸ່ນໂປຕາສອາຊີໂປຕາສລາວຈຳກັດຜູ້ດຽວ, ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບໍລິສັດອີໂວຈຳກັດ. ທ່ານຜູ້ຊົມທີ່ຮັກແພງ, ພາຍຫຼັງທີ່ນະຄອນຫຼວງວຽງຈັນໄດ້ຮັບການມອບໝາຍຈາກພັກ ແລະ ລັດຖະບານ ໃຫ້ເປັນເຈົ້າພາບຈັດງານກິລາແຫ່ງຊາດຄັ້ງທີ 12 ຄະນະພັກ, ອຳນາດການປົກຄອງ ແລະ ປະຊາຊົນບັນດາເຜົ່າທົ່ວນະຄອນຫຼວງວຽງຈັນ ກໍໄດ້ມີຄວາມປີຕິຊົມຊື່ນ, ມີຄວາມຍິນດີ ແລະ ມີຄວາມກະຕືລືລົ້ນ ເພື່ອກຽມຄວາມພ້ອມເປັນເຈົ້າພາບງານກິລາແຫ່ງຊາດຄັ້ງນີ້ດ້ວຍຄວາມຮັບຜິດຊອບສູງ ແລະ ກໍໄດ້ຈັດຕັ້ງເຜີຍແຜ່ສຶກສາອົບຮົມໃຫ້ພະນັກງານ, ທະຫານ, ຕຳຫຼວດ, ຊາວຄ້າຂາຍ, ພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ໄດ້ຮັບຊາບຢ່າງກວ້າງຂວາງທົ່ວເຖິງ ກ່ຽວກັບຄວາມໝາຍຄວາມສຳຄັນຂອງງານມະຫະກຳກິລາແຫ່ງຊາດ, ຄວາມເຊື່ອໝັ້ນຂອງຂັ້ນເທິງ ກໍຄືຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ ທີ່ໄດ້ມອບໝາຍໃຫ້ນະຄອນຫຼວງວຽງຈັນເປັນເຈົ້າພາບງານກິລາແຫ່ງຊາດຄັ້ງນີ້. ເຈົ້າ, ເຊິ່ງງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ກະປະກອບມີ 33 ປະເພດກິລາທີ່ທຳການແຂ່ງຂັນຫຼາຍສົມຄວນ, ກະມີຄະນະນຳ, ນັກກິລາ, ຄູຝຶກ, ກຳມະການຕັດສິນ, ນັກວິຊາການ ແລະ ເຈົ້າໜ້າທີ່ອື່ນໆ ລວມທັງໝົດນີ້ 9,485 ທ່ານດ້ວຍກັນ. ໃນນັ້ນສະເພາະນັກກິລາທີ່ລົງທະບຽນເຂົ້າແຂ່ງຂັນທັງໝົດນີ້ແມ່ນ 4,065 ທ່ານ, ເຊິ່ງມາຈາກສາມກະຊວງ, 17 ແຂວງ ແລະ ນະຄອນຫຼວງວຽງຈັນເຈົ້າພາບ, ລວມເປັນ 21 ພາກສ່ວນ ເພື່ອແຂ່ງຂັນຊິງເອົາຫຼຽນປະເພດຕ່າງໆ ທັງໝົດ 1,563 ຫຼຽນ. ໃນນັ້ນກໍມີ 432 ຫຼຽນເງິນ, 432 ຫຼຽນ ແລ້ວກະຫຼຽນທອງແມ່ນ 699 ຫຼຽນ. ນີ້ຄືບັນຍາກາດມວນຊົນສົດໆ ຢູ່ທີ່ສະໜາມກິລາແຫ່ງຊາດລາວ 16 ເນາະ. ຫຼາຍທ່ານຮູ້ໄດ້ກຽນຄັນຮົ່ມມານຳເນາະ ເພາະວ່າອາກາດມື້ນີ້ນີ້ເອົາຮ້ອນອົບເອົ້ານະ. ບາງທ່ານທີ່ໄປຢູ່ໂຊນຟາກຕົງກັນຂ້າມກັບໂຊນ VIP ກະຊິໄຄແດ່ ມັນມີອັນເບື້ອງກັ້ນໄວ້. ເຈົ້າ. ຕ້ອງໄດ້ກຽມຄັນຮົ່ມໄປນຳເນາະ. ເດີນທາງມາໄດ້ທ່ານຜູ້ຊົມເນາະ, ສະຖານທີ່ບ່ອນນັ່ງຍັງວ່າງຢູ່. ທ່ານຜູ້ຊົມ, ຄັນເວົ້າເຖິງການເປັນເຈົ້າພາບຂອງນະຄອນຫຼວງວຽງຈັນຄັ້ງນີ້ນີ້ ເພິ່ນກໍໄດ້ແຕ່ງຕັ້ງຄະນະກຳມະການລະດັບຊາດ, ແຕ່ງຕັ້ງກຳມະການຝ່າຍຕ່າງໆນີ້ ປະກອບມີ 13 ກຳມະການດ້ວຍກັນເນາະ ແລະ ມີ 39 ອະນຸກຳມະການ. ພ້ອມດຽວກັນນັ້ນກໍໄດ້ສົມທົບກັບຄະນະກຳມະການດັ່ງກ່າວ ວາງແຜນຫາກະກຽມຢ່າງເປັນລະບົບ ຈົນມາຮອດປັດຈຸບັນນີ້. ແລະ ນີ້ຄືຄະນະຄູຝຶກ ແລະ ຄະນະກົວຈ້ອງທີ່ທຳການສະແດງໄປເມື່ອກີ້ນີ້ ຫົກຊຸດ ຈາກກອງຮ້ອຍ 306 ເຈົ້າ ກອງພັນໃຫຍ່ ແລະ ກໍ 703 ກອງບັນຊາການທະຫານອາກາດ ຍ່າງເຂົ້າສູ່ເວທີ ເພື່ອໃຫ້ແຂກທີ່ເຂົ້າຮ່ວມຊົມໄດ້ເຫັນໂສມໜ້າ ພາຍຫຼັງທີ່ທຳການສະແດງໂດດຈ້ອງມາແລ້ວ. ຍ່າງເຂົ້າມາເພື່ອມາຂອບໃຈເນາະ, ຂອບໃຈມວນຊົນທີ່ມາຮ່ວມຊົມການສະແດງຕິດຂອບສະໜາມກິລາແຫ່ງຊາດ. ຕ້ອງບອກວ່າຫາຍາກເນາະ ສຳລັບນັກໂດດຈ້ອງ ຄືພວກເຮົາແຈ້ງວ່າ ອັນດັບໜຶ່ງໃຈຕ້ອງມາກ່ອນ, ສອງຄືສຸຂະພາບ ຄວາມແຂງແຮງ ສຸຂະພາບ ຕ້ອງດີ ແມ່ນຕ້ອງຝຶກຝົນຕົວເອງ, ພະລະກຳລັງກໍຕ້ອງດີ, ໄຫວພິບ, ການຮຽນຮູ້, ການສຶກສາເລື່ອງຜົນກະທົບ ເວລາເຮົາໂດດລົງມາແລ້ວ ເຮົາຊິເຮັດຈັ່ງໃດໃນການຕໍ່ສູ້ກັບສະຖານະການທີ່ມີລົມແຮງ ຫຼືວ່າບັງຄັບລົງມາແລ້ວມາຖືກຈັງຫວະລົມຕອບໂຕ້ ເພື່ອບັງຄັບໃຫ້ຕົວເອງລົງມາດ້ວຍຄວາມປອດໄພ. ຄວາມຈິງເວົ້າງ່າຍໆ ກໍມີຄວາມສ່ຽງຕໍ່ຊີວິດນັ້ນແຫຼະເນາະ, ເພາະວ່າຕີນວິດຕີນເຮົາເອີ້ນວ່າຂໍອະໄພ, ແຕ່ວ່າມັນເປັນສິ່ງທີ່ຕ້ອງໄດ້ຍ້ອງຍໍຊົມເຊີຍກັບຄວາມສາມາດຂອງນັກໂດດຈ້ອງ. ສະນັ້ນຕ້ອງໄດ້ອີງໃສ່ຄວາມມັກ, ຄວາມກ້າ, ກຳລັງແຮງພ້ອມ. ຈະມີບັນດາການນຳເນາະ, ການນຳລົງມາມອບຊ່ອດອກໄມ້ໃຫ້ແກ່ບັນດາຄະນະຜູ້ຝຶກ ແລ້ວກໍນັກໂດດຈ້ອງ ທີ່ນຳມາສະແດງໃຫ້ພວກເຮົາໄດ້ຊົມນຳກັນຫົກຊຸດໃນມື້ນີ້. ນຳໂດຍທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ຄະນະຮັບຜິດຊອບລະດັບຊາດ, ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ທ່ານຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຮ່ວມຈັດງານມະຫະກຳກິລາແຫ່ງຊາດຄັ້ງນີ້. ງານມະຫະກຳກິລາແຫ່ງຊາດ ເປັນງານກິລາຂອງປວງຊົນລາວທັງຊາດ, ເປັນການເຮັດແນວໃດໃນການເຮັດໃຫ້ການພັດທະນາກິລາພາຍໃນປະເທດມີຄວາມແຂງແຮງ, ມີຄວາມແຂງແກ່ງ ເພື່ອພັດທະນາກິລາລາວ, ເພື່ອເຮັດໃຫ້ການພັດທະນາກິລານີ້ມີການກ້າວເຂົ້າໄປຈົນເຖິງລະດັບພາກພື້ນ.